ສະບາຍດີທຸກຄົນ, ມື້ນີ້ແອດມິນຈະພາທຸກຄົນໄປຊົມບັນຍາກາດຂອງມື້ບຸນອອກພັນສາຢູ່ແຄມຂອງສະຫວັນນະເຂດ ວ່າບັນຍາກາດຈະເປັນແບບໃດເນາະ, ຈະມ່ວນ ຫຼືວ່າອຶກກະທຶກແບບໃດເນາະ, ລອງໄປຮັບຊົມກັນເລີຍ. ລະອຽດ ສົນໃຈຍີ່ຫໍ້ໃດສາມາດຖາມ. ໂປຣໂມຊັນສົດຄຸ້ມສົ່ງທ້າຍສອງມື້ສຸດທ້າຍເນາະ ພຽງແຕ່ຊື້ກາເຟສາມຫ່ໍ ແຖມເງິນຂາຍອອກມາ. ແລະ ພ້ອມສົ່ງເສີມປະເພນີບຸນຊ່ວງເຮືອ. ຈັບບໍ່ປັກ ຈັບບໍ່ສຽບໄດ້ເລີຍ. ອັນນີ້ 10,000 ແລ້ວ 10,000 ກີບ ໄດ້ເລີຍ ໄດ້ລຽກລົດເລີຍ ບໍ່ໃຫ້ມັນຕັກ ລູກໜຶ່ງ ໂຍນໃຫ້ມັນຕຳກະດານ ໃຫ້ມັນໂຕກັດແຫຼະ ໄດ້ເລີຍທຸກທ່ານ ທຳບໍ່ປັກກໍໄດ້ຕອນນີ້ເນາະ. ລູກລະໂຕ. ເອົ້າ ເກັບໄປເດີ. າວເດືອນບໍ ຫຼືດາວ ອະໄລນະ? ຂ້ອຍວ່າຂ້ອຍຮູ້ຈັກເຈົ້າໃນເຟສບຸກ. ຢ່າລືມເດີ ກ່ອນກັບບ້ານກັບເຮືອນ ກ່ອນກັບເມືອບ້ານເມືອຊ່ອງ ຢ່າລືມແວ່ເອົາສະຕິງອົບເຮົາເມືອພ້ອມເນາະ ແວ່ມາເອົາໂຊກ ແວ່ມາເອົາໄຊ ແວ່ມາເອົາເຄື່ອງດື່ມດີໆ ໄປກິນໄວ້ຢູ່ບ້ານຢູ່ເຮືອນ. ເອົາຄົນລະຕຸກ ຄົນລະຈັກຄັນກີບ ເອົາລະຈັກເປີຄັບເປີກີບເລີຍເນາະ ເພາະວ່າລະຈັກເຮົາມີມາແຕ່ມາ ມີຫຍັງຂາຍແດ່ເນາະ? ເອົາໂລດ ເອົາໄປມີລາງວັນເດີ ເອົາໄປໂລດ. ໜ້າຮັກຈັງ. ດຽວເອົາໂລດກັນໄດ້ເດີ ຄົນເລີຍເນາະ. ເອົ້າ ໂຊກດີສຳລັບ ໄດ້ສຸດຍອດເນາະ. ໄປທີ່ຖາມເລີຍ. ໂຮງງານດຽວ ໂຮງງານລາວ ຂາຍດີຄົນເນາະ ຂາຍດີ 4 ໂມງແຕ່ມາ ສີ່ ຫ້າ ຫົກ ເອົາແບບນີ້ບໍ່ ຫຼືເອົາຫຍັງ? ເອົາດຽວ ໄມ້ດຽວເນາະ ໂອເຄ. ໄປຈອດໃສນີ້? ແຊບແຮງ ແມ່ທອດ 80 ຮະ ມາແຕ່ພຸ້ນ ໂອ້ຍ. ຢ່າງມາບ່ອນອັນນີ້ນີ້ ດຽວບອກວ່າຖ່າຍໂອ້ໄດ້ ແມ່ຄ້າຂາຍກະທົງຄຸ້ນໆ ເຮີ້ຍ. ຊື້ກະທົງເດີ ອັນເປັນລອຍແລ້ວ ອັນຊື້ເປັນລອຍແລ້ວ. ຂາຍແຕ່ກະທົງແມ່ຄ້າ. ເຫັນແມ່ຄ້າເລີຍກັບມາ. ເປັນຈັ່ງໃດທຸກຄົນ? ນີ້ແມ່ນແຄມຂອງສະຫວັນນະເຂດ ໃນຄືນວັນບຸນອອກພັນສາ ແລະ ຢູ່ບ້ານຂອງທຸກຄົນເດເປັນແບບໃດ? ລອງຄອມເມັນເຂົ້າມາບອກກັນແດ່ເດີ. ແລະ ສຸດທ້າຍ ຊ່ວຍກົດໄລ ແລະ ກົດ Subscribe ພ້ອມປຸ່ມກະດິ່ງ ເພື່ອເປັນກຳລັງໃຈໃຫ້ພວກເຮົາແດ່ເດີ. ແລະ ພົບກັນອີກໃນຄລິບຕໍ່ໆໄປ. ໂຊກດີ ບາຍ.